ສະບາຍດີໝູ່ເພື່ອນໝົດສູ່ຜູ້ສູ່ຄົນເນາະ, ມື້ນີ້ພົບກັນຄືເກົ່າເດີ. ມື້ນີ້ກໍຊິພາທຸກຄົນມາເບິ່ງໂຕບຶ້ງພີ່ນ້ອງ. ນີ້ເຫັນບໍ່? ໃຜແດ່ເຄີຍເຫັນໂຕບຶ້ງພີ່ນ້ອງ? ໂຕແມງມຸມໃຫຍ່ເດີພີ່ນ້ອງເດີ, ແມງມຸມຍັກນີ້ ຂຸດຂຶ້ນມາແຕ່ດິນເນາະພີ່ນ້ອງເນາະ, ມັນຢູ່ໃນດິນເດີພີ່ນ້ອງເດີ. ເຮັດຮູຄືກະປູນີ້ພີ່ນ້ອງ, ນີ້ຍັງບໍ່ໃຫຍ່ປານໃດດອກນີ້ ເຫັນບໍ່? ຍັງບໍ່ໃຫຍ່ ມັນອອກມາແຕ່ກະບັງພີ່ນ້ອງເນາະ, ຂຸດເຂົ້າໄປປະໃນກະບັງ ມັນອອກມາຂຶ້ນກົກໄມ້ຢູ່ຫັ້ນນະ. ໂຕບຶ້ງເນາະພີ່ນ້ອງເນາະ ຫຼືວ່າແມງມຸມໃຫຍ່ ແມງມຸມຍັກເດີ. ໂຕຖ່າຍໃຫ້ເບິ່ງມື້ກ່ອນເນາະ, ໂຕຮູ ໂຕເປັນຮູກະປ໋ອງຫັ້ນເນາະພີ່ນ້ອງເນາະ. ແມງອັນນີ້ເດີພີ່ນ້ອງເດີ ຢູ່ໃນຫັ້ນເນາະ. ໂຕບຶ້ງເນາະ, ໃຜແດ່ເຄີຍກິນ ໃຜແດ່ເຄີຍເຫັນເນາະ. ໂຕບຶ້ງແມງມຸມໃຫຍ່ນີ້ສາມາດກິນໄດ້ເດີພີ່ນ້ອງເດີ, ເອົາໄປຈີ່ໄປເຮັດແຈ່ວກໍໄດ້ເນາະ, ແລ້ວແຕ່ຄົນມັກເນາະ. ໂຕບັກໃຫຍ່ເລີຍພີ່ນ້ອງ, ໂຕບໍ່ເອບເລີຍນີ້. ໂຕບຶ້ງພີ່ນ້ອງ, ໂຕບຶ້ງ ໂຕຮູເຮົາໃຫ້ເບິ່ງມາກ່ອນແລ້ວເນາະ. ນີ້ພີ່ນ້ອງ, ໂອ້ ໂຕບັກໃຫຍ່ເລີຍພີ່ນ້ອງ, ແມງມຸມໃຫຍ່ນີ້ພີ່ນ້ອງ, ກຳລັງຫາກໍຂຸດຂຶ້ນມານີ້. ບັກໃຫຍ່ເລີຍ ບັກເອບເລີຍນີ້ພີ່ນ້ອງ, ນີ້ໆ ຂຸດອອກມາ ບັກໃຫຍ່ ບັກໃຫຍ່ ບັກເຕເລີຍນີ້ພີ່ນ້ອງ, ນີ້ໆ ໂຕໜຶ່ງຂຸດຂຶ້ນແລ້ວເນາະພີ່ນ້ອງເນາະ. ໂອ້ ສົດໆເລີຍນີ້ພີ່ນ້ອງ, ຫາກໍເຄີຍເຫັນນີ້ເນາະ, ຫາກໍເຫັນເດີພີ່ນ້ອງເດີ. ໂຕບຶ້ງບັກໃຫຍ່ນີ້ໆ ມັນຢູ່ໃນດິນເນາະ, ໃຫຍ່ບັກເຕເລີຍນີ້ພີ່ນ້ອງນີ້. ສຸດຍອດ ສຸດຍອດ ໂຕບຶ້ງ ໂຕບຶ້ງເດີພີ່ນ້ອງເດີ, ໂຕບຶ້ງໃຫຍ່ນີ້. ໂອ້ຍ ສູ້ໆ ພີ່ນ້ອງເອີຍ, ເບິ່ງແຂ້ວມັນເອົາ, ແຂ້ວພິດເດີພີ່ນ້ອງເດີ, ມີພິດເນາະ. ເຫັນບໍ່ ແຂ້ວມັນບັກໃຫຍ່ເນາະ, ອັນຕະລາຍເດີພີ່ນ້ອງເດີ. ມາຮອດນີ້ຄລິບກໍໄດ້ຈົບລົງພຽງເທົ່ານີ້ເດີພີ່ນ້ອງເດີ. ພາມາເບິ່ງໂຕບຶ້ງພີ່ນ້ອງນີ້, ໂຕບຶ້ງບັກໃຫຍ່ນີ້ໆ. ຂອບໃຈຫຼາຍໆເນາະ, ຂອບໃຈຫຼາຍ. ພົບກັນໃນຄລິບຕໍ່ໄປເດີ, ບາຍບາຍ. ໂຕບຶ້ງ ໂຕບຶ້ງພີ່ນ້ອງ, ໃຜເຄີຍເຫັນແດ່ນີ້.